ເອົາ ມື້ນີ້ເຮົາຈະມາຮູ້ຈັກກ່ຽວກັບຕົວຫຍໍ້ຄຳວ່າ Fanboys ເນາະ. ຫຼາຍຄົນນີ້ກະເຄີຍຖາມເນາະ ຢູ່ໃນເພຈຂອງລາວທັອບ Fanboys ນີ້ຫຍໍ້ມາຈາກຫຍັງນະ? ບາງຄົນກໍແຟນຜູ້ຊາຍເນາະ ບາງຄົນກໍພັດລົມຜູ້ຊາຍເນາະ. ສະນັ້ນອາຈານຈະມາອະທິບາຍກ່ຽວກັບ Fanboys ມື້ນີ້ເນາະ. Fanboy ແມ່ນຈະນອນຢູ່ໃນປະໂຫຍກປະສົມເນາະ ເຊິ່ງວ່າມັນຫຍໍ້ມາຈາກຫຍັງ ຫຍັງແດ່? ໜຶ່ງ ຫຍໍ້ມາຈາກ for ເນາະ ຫຼືວ່າ reasons ເນາະ ແປວ່າຍ້ອນວ່າເນາະ for ເອົາມາໃຊ້ຈັ່ງໃດ? ເອົາມາເບິ່ງເນາະ I don't want to buy anything in this shop for all the products cost an arm and a leg ຄືວ່າຂ້ອຍບໍ່ຢາກຊື້ຫຍັງໃນຮ້ານນີ້ເນາະ ຍ້ອນວ່າສິນຄ້າທຸກຢ່າງນີ້ແພງຫຼາຍເນາະ ແພງຫຼາຍ. ສັງເກດເບິ່ງ for ເນາະ ທາງໜ້າ for ມັນຈະມີຈຸດ ແລະ ທາງຫຼັງກໍຈະເປັນ subject ເນາະ. ຫຼາຍຄົນສັບສົນວ່າຊິໄປໃຊ້ກັບ preposition ນັ້ນ ບໍ່ແມ່ນເນາະ. ແລະ for ຈະໃຊ້ກັບພາສາຂຽນເທົ່ານັ້ນ ຈະບໍ່ໄດ້ໃຊ້ເວົ້າ ເຊິ່ງວ່າມັນມີຄວາມໝາຍຄືກັນກັບ because ນັ້ນແຫຼະ ແຕ່ because ຈະເປັນພາສາເວົ້າ ແລະ ມັນຈະເປັນ complex sentence ເນາະ for ຈະເປັນ compound. ຕົວຕໍ່ໄປແມ່ນ and and ແລະ ນີ້ແຫຼະເນາະ ເປັນ additional information ເນາະ. ມາເບິ່ງຕົວຢ່າງເນາະ Miss Son always come to school on time and she usually does her homework ເນາະ ຄືສອນລາວມາໂຮງຮຽນຕົງເວລາຕະຫຼອດເນາະ ແລ້ວລາວກໍເຮັດວຽກບ້ານເປັນປົກກະຕິເນາະ. ສາມ nor ເນາະ nor ຈະເປັນ negative ideas ຫຼືວ່າບໍ່ແມ່ນທັງສອງເນາະ. ບາງຄົນກໍເຄີຍເຫັນແລ້ວ nor ເນາະ ມັນອາດຈະເປັນຢູ່ໃນພວກ paired conjunction ເນາະ ແຕ່ວ່າ nor ຢູ່ນີ້ແມ່ນໃຊ້ກັບ compound. ມາເບິ່ງຕົວຢ່າງເລີຍເນາະ ກໍຄື An elephant can't fly nor can it swim ເນາະ can it swim ກໍຄືຊ້າງບິນບໍ່ໄດ້ ລອຍນ້ຳກໍບໍ່ເປັນເນາະ. ໂອເຄ ຄືມັນໃຊ້ຈັ່ງໃດ? ເຫັນບໍ່? ສັງເກດເບິ່ງ nor ຕໍ່ໜ້າ nor ກໍຈະມີຈຸດເນາະ ຫຼັງຈາກ nor ຈະເປັນ can ເປັນ can ຍ້ອນຫຍັງ? ເພາະວ່າເບື້ອງຊ້າຍ ປະໂຫຍກເບື້ອງຊ້າຍເນາະ ເປັນປະໂຫຍກປະຕິເສດ ເບື້ອງຂວາຈະເປັນບອກເລົ່າເນາະ ເປັນ can ບອກເລົ່າ ແຕ່ມາບວກກັບ nor ມັນກໍຈະເປັນປະຕິເສດແລ້ວເນາະ. ແລະ ຢູ່ໃນນີ້ມັນຈະເປັນພາສາຂຽນເດີ nor ຈະເປັນພາສາຂຽນເທົ່ານັ້ນ ໃຊ້ກັບປະໂຫຍກປະສົມ ແລະ ມັນຈະຢູ່ can ນີ້ນະ ຈະຢູ່ຕໍ່ໜ້າ it ຈະຢູ່ຕໍ່ໜ້າ subject ເດີ ສັງເກດເບິ່ງ. ຕົວຢ່າງຕົວທີສອງ Mr. John doesn't smoke nor does he drink ເຫັນບໍ່? ສັງເກດເບື້ອງຊ້າຍຈະເປັນ doesn't ເບື້ອງຂວາຈະເປັນ does ເນາະ ຕາມຫຼັກການ ແລ້ວຈະຢູ່ຕໍ່ໜ້າ subject ເນາະ ມັນຂຶ້ນກ່ອນ subject ເນາະ ຫຼັງຈາກ nor ແລ້ວກໍເປັນ does ແລ້ວກໍ he drink ເລີຍເນາະ. ຕໍ່ໄປເປັນ but opposite idea ນະ ແປວ່າແຕ່ວ່ານະ. ເບິ່ງຕົວຢ່າງ My brother is hardworking but I'm lazy ອ້າຍຂອງຂ້ອຍດຸໝັ່ນ ແຕ່ວ່າຂ້ອຍຂີ້ຄ້ານນະ. ສະເພາະ but ຖ້າແມ່ນປະໂຫຍກສັ້ນນະ ຖ້າເປັນປະໂຫຍກສັ້ນໆ ເຮົາຈະບໍ່ໃສ່ຈຸດຕໍ່ໜ້າ but ນະ ຄື I run but you walk ເນັ້ນຕົວໜຶ່ງ. ຕໍ່ໄປ or or ກໍຄື choices ຫຼືວ່າ ເປັນພາສາເວົ້າກັນແມ່ນບໍ່ຊັ້ນກະ ມາເບິ່ງຕົວຢ່າງກັນເລີຍ I stay home or I hang out with my friends this weekend ຄືຂ້ອຍຈະຢູ່ບ້ານນະ ບໍ່ຊັ້ນກໍຂ້ອຍຊິໄປຫຼິ້ນນຳໝູ່ທ້າຍອາທິດນີ້ເນາະ. ພາສາເວົ້າແມ່ນບໍ່ຊັ້ນກະ. ຕໍ່ໄປ yet yet ນີ້ມັນໃຊ້ຈັ່ງໃດ? Surprising information or unexpected results ຄືແປວ່າແຕ່ວ່າ ຄືກັນກັບ but ເນາະ ແຕ່ວ່າ yet ຈະໃຊ້ກັບພາສາຂຽນເທົ່ານັ້ນ ຈະໃຊ້ຈັ່ງກັບຂໍ້ມູນທີ່ໜ້າຕົກໃຈ. ໜ້າຕົກໃຈຈັ່ງໃດ? ມາເບິ່ງເນາະ Miss Dao is always absent yet she can pass the exams ນາງດາວນີ້ຂາດຮຽນຕະຫຼອດ ແຕ່ລາວເສັງໄດ້ເນາະ ກໍຄືໜ້າຕົກໃຈ ແລ້ວກໍເປັນຜົນທີ່ບໍ່ຄາດຄິດເນາະ ຂາດຮຽນຕະຫຼອດຄືເສັງໄດ້ເນາະ ເຮົາໃສ່ yet ເຂົ້າໄປເນາະ. ຖາມວ່າໃຊ້ but ໄດ້ບໍ່? ໃຊ້ but ໄດ້ຕົວນີ້ເນາະ ແຕ່ວ່າພາສາຂຽນເຮົາໃສ່ yet ເຮົາກໍຊິໄດ້ຄະແນນສູງ. So so ກໍຄື result ເນາະ result ສະນັ້ນແມ່ນເປັນຜົນເນາະ. ຕົວຢ່າງເນາະ This shop charges top dollar so no one shops here ນະ we should go another shop ເນາະ ກໍຄືວ່າຮ້ານນີ້ນະ ເອົາແພງ ຮ້ານນີ້ນະເນາະ ລາຄາແພງນະ ສະນັ້ນເຮົາໄປຊື້ບ່ອນອື່ນເນາະ ບໍ່ມີໃຜຊື້ຢູ່ບ່ອນນີ້ ເຮົາໄປຊື້ບ່ອນອື່ນ. ເອົາ ກະໝົດເທົ່ານັ້ນເນາະ ກ່ຽວກັບ Fanboys ເນາະ ເຮົາມາເຈີກັນນຳຄລິບໜ້າເນາະ ຜູ້ໃດບໍ່ເຂົ້າໃຈກໍສາມາດຖາມໄດ້ເນາະ. ຂໍຂອບໃຈ.